ໂອເຄ ຮອບສອງນີ້ໄດ້ເທຣດໄປເນາະທຸກຄົນເນາະ ປິ່ນມາຫ້າອໍເດີຕິດເນາະ ກຣາຟຂອງອີເທີຣຽມເນາະ ເປັນສະກຸນເງິນແມ່ທີ່ຄ່ອນຂ້າງວ່າຈະໃຫຍ່ເນາະ ໃນວົງການຄຣິບໂຕ ແລ້ວກະວິນມາ ໂຕນີ້ກໍຄືຫົກອໍເດີຕິດເນາະ ໄດ້ກ່ອງຂອງຂວັນມາ ດຽວເຮົາຈະມາເປີດນຳກັນເບິ່ງເນາະ ວ່າຈະໄດ້ຈັກຫຼຽນເນາະ. ມາແລ້ວກ່ອງຂອງຂວັນເຮົາເນາະ ບໍ່ ຫ້າອໍເດີຕິດຕໍ່ກັນ. ໂອເຄ ດຽວເຮົາມາເປີດລຸ້ນນຳກັນເບິ່ງ ສອງ ໜຶ່ງ ໂອ້ 12 ຫຼຽນ ເຫັນບໍ່? ຖືວ່າໄດ້ຄ່ອນຂ້າງວ່າຈະຫຼາຍເນາະ ກ່ອງຂອງຂວັນ ສຳລັບກ່ອງຂອງຂວັນນີ້ຫຼາຍເຕີບເນາະ. ຖືວ່າດີເນາະ ຄົນໃດທີ່ໄດ້ເຂົ້າມາວິເຄາະນຳ ອາດຈະໄດ້ທັງເງິນເນາະ ແລະກໍອາດຈະໄດ້ທັງຄວາມຮູ້ໄປນຳເນາະ ຄົນໃດທີ່ໄດ້ເຂົ້າມາສຶກສານຳກັນເນາະ. ຊຶ່ງໃນການວິເຄາະໃນມື້ນີ້ເນາະ ຂ້ອຍຈະວິເຄາະໃຫ້ທຸກຄົນເບິ່ງກໍຄືແທ່ງທຽນເປົ່າ ກໍຄືໂຊນນີ້ເລີຍ ເຮົາເທຣດມາເມື່ອກີ້ເນາະ. ສະນັ້ນຄົນໃດທີ່ເຂົ້າມາຮອບນີ້ ຫວັງວ່າຈະມີຄວາມຮູ້ໃນການເອົາໄປປັບໃຊ້ ແລ້ວກະພັດທະນາຕົວເອງໃຫ້ມັນໂຕຂຶ້ນເນາະ ໃຫ້ພອດນີ້ໂຕຂຶ້ນ. ສຳລັບໃນຮອບມີດຕິ້ງ 9 ໂມງນີ້ ກໍຈະມີແຕ່ການແຊແນວທາງປະມານນີ້ເນາະທຸກຄົນເນາະ ໃຫ້ທຸກຄົນນີ້ໄປສຶກສາ ທີ່ຂ້ອຍໄດ້ອະທິບາຍໄປເມື່ອກີ້ເນາະ ຈຸດໃດທີ່ສຳຄັນ ຈັບຈຸດໃຈຄວາມຕົວນັ້ນ ແລ້ວໄປສຶກສາເພີ່ມເຕີມ.